ສະບາຍດີເນາະ ຈະມາແນະນຳວິທີການຊື້ NFT ເຂົ້າໄປຖືຄອງເນາະ ຢູ່ໃນກະເປົາ MetaMask. ກ່ອນອື່ນໃຫ້ເຮົາມີ BNB ເນາະ ແລ້ວກໍ BUSD ເນາະ ໃນການຊື້ ຂັ້ນຕ່ຳແມ່ນ 100 ຫຼຽນເນາະ. ກ່ອນອື່ນໃຫ້ເຮົາມາ copy ລິງເນາະ ທີ່ຈະເຂົ້າທຳການຊື້ຫັ້ນ ເຮົາ copy ເລີຍເນາະ ຄັດລອກ copy ເນາະ. ໂອເຄ ຫຼັງຈາກ copy ແລ້ວເນາະ ເຮົາເຂົ້າໄປ MetaMask ຄືເກົ່າເນາະ ກະເປົາ MetaMask ກະເປົາເກັບຫຼຽນເນາະ. ເຮົາກົດເຂົ້າໄປເຊື່ອມປຶບ ໃສ່ລະຫັດເນາະ ເຂົ້າມາຈະເຫັນ BUSD ເນາະ ແລ້ວກໍມີ BNB ເນາະ 100 ຫຼຽນເນາະ ຂັ້ນຕ່ຳທີ່ເຮົາຊື້ ຈະເຂົ້າໄປຊື້ຮູບພາບ NFT ເຮົາກົດເຂົ້າໄປສາມຂີດເລີຍເນາະ. ຫຼັງຈາກນັ້ນກົດ browser ນະ ກົດ browser ແລະກົດ URL ເນາະ ຕິກໃສ່ບ່ອນ search ຫັ້ນ ເພື່ອຈະເຂົ້າໄປວາງລິງນະ. ໂອເຄ ຕິກໃສ່ ຫຼັງຈາກນັ້ນກົດວາງເລີຍ ຕິກເຂົ້າໄປລິງ ບາດນີ້ເນາະ ຕິກໃສ່ລິງເລີຍທີ່ເຮົາວາງໃສ່ຫັ້ນ. ໂອເຄ ເຮົາກໍຕິກໃສ່ເນາະ. ໂອເຄ ລໍຖ້າມັນຣັນ ເຂົ້າມາໜ້ານີ້ເນາະ ຈະເຂົ້າມາໃນອັນນີ້ແລ້ວ ແລ້ວເຮົາກໍກົດເຊື່ອມ MetaMask ເລີຍເນາະ ກົດໃສ່ MetaMask ມັນຈະເຊື່ອມເຂົ້າກະເປົາເຮົາເລີຍເນາະ. ເງິນເຮົາມີ 100 ຫຼຽນກັບ BNB ເປັນຄ່າແກັສເນາະ ກົດ connect ເລີຍບາດນີ້ເນາະ ເຊື່ອມຕໍ່ກະເປົາເຮົາເລີຍ. ໂອເຄ ລໍຖ້າບຶດໜຶ່ງເນາະ. ມັນຈະໂຊຂຶ້ນມາເນາະ ມັນຈະມີ 10 NFT 10 ຮູບພາບເນາະ ແລະ ແຕ່ລະຮູບພາບມັນຈະໄດ້ແຕ່ລະລາຄາເນາະ ແຕກຕ່າງກັນ ຈະມີກຸ້ງ ຫອຍ ປູ ປາ ກຸ້ງ ປູ ປາໝຶກ ແລ້ວກໍປາເນາະ ປາສະຫຼາມ ຈົນອັນດັບທີ 10 ເນາະ ຮູບພາບທີ 10 ກໍຄືວານຫຼັງຄ່ອມເນາະ. ເຮົາຈະມາທົດລອງເນາະ ຫຼືວ່າມາຊື້ເນາະ ແນະນຳຊື້ກຸ້ງເນາະ ຖືຄອງໄວ້ ເພາະວ່າຂັ້ນຕ່ຳແມ່ນ 100 ຫຼຽນເນາະ ຖືຄອງໄວ້. ເຮົາກໍຕິກໃສ່ຮູບພາບກຸ້ງ ຮູບພາບທຳອິດເລີຍເນາະ ເພາະວ່າຂໍ້ດີໃນການຖືຄອງ NFT ກໍຄືມັນຈະໄດ້ດອກເບ້ຍປັນຜົນທົບຕົ້ນເນາະ. ໂອເຄ ຕິກເຂົ້າກັບກຸ້ງແລ້ວເນາະ ມັນຈະເດ້ງຂຶ້ນມາ ແລ້ວກໍເລື່ອນຂຶ້ນເນາະ ເລື່ອນຂຶ້ນສຸດເລີຍບາດນີ້ ເລື່ອນຈົນສຸດ ແລ້ວກໍກົດ approve ເນາະ ກົດຕົວສີແດງເນາະ approve. ໂອເຄນະ ແລ້ວກໍກົດ approve ອີກເທື່ອໜຶ່ງເນາະ ກົດສີຟ້າເລື່ອນຂຶ້ນ ແລ້ວກໍກົດໃສ່ອີກ ກົດໃສ່ແລ້ວກໍລໍຖ້າມັນທຳການບຶດໜຶ່ງນະ. ໂອເຄ ແລ້ວມັນຈະໂຊຂຶ້ນມາເນາະ ໂຊຂຶ້ນມາໃຫ້ buy now ນະ ເນຍ ໂຊຂຶ້ນມາ buy now ເລີຍບາດນີ້ 100 ຫຼຽນເນາະ ຢູ່ໃນກະເປົາຂອງເຮົາ ກໍທຳການຊື້ເລີຍບາດນີ້ ຊື້ເກັບໄວ້. ໂອເຄ ແລ້ວກໍເລື່ອນຂຶ້ນເນາະ ເລື່ອນຂຶ້ນມາ ແລ້ວກໍກົດ confirm ອີກເທື່ອໜຶ່ງ ກົດ confirm ແລ້ວກໍທຳການຊື້ເນາະ. ຊື້ແລ້ວເຮົາກໍຈະໄດ້ NFT ເປັນຮູບກຸ້ງເນາະ ຊື້ໄວ້ ຕອນນີ້ລາຄາມັນ 100 ຫຼຽນເນາະ ເຮົາບໍ່ຮູ້ອະນາຄົດ ອະນາຄົດລາຄາມັນອາດຈະ 1000 ຫຼຽນເນາະ 10,000 ຫຼຽນ ຫຼື ແສນຫຼຽນເນາະ ຄືບິດຄອຍແຫຼະເນາະ ຄືບິດຄອຍແຕ່ກີ້ນັ້ນນະ ເພາະວ່າ NFT ນະ ມັນຈະລ້ຳໜ້າກວ່າ cryptocurrency ມາຫຼາຍເທົ່າເນາະ ສອງເທົ່າລະ. ໂລກ Metaverse ໂລກ NFT ເຮົາຈະໄດ້ຮູບພາບກຸ້ງມາຖືຄອງ ມັນຈະເຊື່ອມເຂົ້າກະເປົາ MetaMask ເລີຍເນາະ ເວລາເຮົາຢາກຂາຍ ເຮົາຢາກຖອນ ເຮົາກໍຖອນເຂົ້າກະເປົາ MetaMask ເປັນ BUSD ຄືເກົ່າເລີຍເນາະ. ອັນນີ້ແມ່ນຂໍ້ດີ ເພາະວ່າເງິນຢູ່ໃນກະເປົາຂອງເຮົາຄືເກົ່າເນາະ ຮູບພາບ NFT ກໍຢູ່ໃນກະເປົາຂອງເຮົາຄືເກົ່າເນາະ. ອັນນີ້ມັນສຸດຈິງເລີຍເນາະ ເຮົາຈະໄດ້ຮູບພາບກຸ້ງ ເວລາເຮົາຢາກອັບເກຣດ ຫຼືວ່າເຮົາຢາກຊື້ໂຕອື່ນ ເຮົາກໍເພີ່ມເງິນເນາະ ເຂົ້າໄປຊື້ຕາມລາຄາມູນລະຄ່າຈິງເລີຍເນາະ. ເຮົາຈະໄດ້ປັນຜົນດອກເບ້ຍທົບຕົ້ນເປັນ MetFi ເນາະ ເປັນຫຼຽນ MetFi ເນາະ ເຂົ້າໃນກະເປົາຂອງເຮົາເລີຍເນາະ. ຫຼຽນ MetFi ຕອນນີ້ກໍ 7,000 ໂດລາຕໍ່ໜຶ່ງຫຼຽນເນາະ. ຂໍ້ດີໃນການຖືຄອງນີ້ ຢາກອອກເຮົາກໍກົດສາມຂີດເນາະ ແລ້ວກໍກົດ ວອລເລັດອອກເລີຍເນາະ. ສຳລັບຄລິບນີ້ກໍມາແນະນຳວິທີການຊື້ ໃຜຢາກຊື້ກໍຈະວາງລິ້ງເຂົ້າຊື້ໄວ້ໃນໃຕ້ຄລິບເນາະ. ທຳການຊື້ຕາມວິທີການນີ້ເລີຍເນາະ ແລ້ວຈະຖືຄອງ NFT ໄປນຳກັນເນາະ ແລ້ວຈະໄດ້ປັນຜົນ. ຂໍຂອບໃຈເຈົ້າ.